ຢູ່ໃສ ໜີໄປຮອດຂອບຈັກກະວານພຸ້ນ. ໃນບົດປະຖົມສົມໂພທິຄາຖານະ ໜີໄປຮອດຂອບຈັກກະວານ ພາກັນຢ້ານ ຢ້ານພະຍາມານເບິດ. ພະພຸດທະເຈົ້າເພິ່ນກໍເລີຍວ່າຊິລຸກ ບໍ່ເຫັນບໍ່ ມືຂ້າງໜຶ່ງເພິ່ນເອົາພາດເຂົ່ານະ ມືຂ້າງໜຶ່ງນະເພິ່ນພາດເຂົ່າ ເພິ່ນກໍວ່າຊິລຸກແລ້ວ ໂອ້ ແຕ່ວ່າລຸກບໍ່ໄດ້ ເພາະວ່າເພິ່ນຊິບຳເພັນພຽນບາລະມີວ່າຊິເອົາໂຕໃດມາສູ້. ແມ້ແຕ່ອັນພະອິນ ພະພົມ ພະຫຍັງກໍພາກັນໜີເບິດແລ້ວ ຊິເອົາໂຕໃດມາສູ້? ນີ້ລະເອົາທົດສະຊາດນີ້ ເອົາທົດສະຊາດຄືການບຳເພັນພຽນບາລະມີ 30 ທັດນີ້ ມີທານບາລະມີເປັນຕົ້ນນີ້ ເອົາມາສູ້ ເອົາມາສູ້. ບັດນີ້ໃນການບຳເພັນພຽນທົດສະຊາດ ຄືເພິ່ນບຳເພັນເປັນພະໂພທິສັດມາ ເພິ່ນເຮັດອີ່ຫຍັງມານີ້ຫັ້ນ ເພິ່ນຊິກວດນ້ຳຫຼັ່ງ ຊິໂນທົກລົງ ເພິ່ນຊິເທນ້ຳລົງ ທານຊ້າງແດ່ ທານນັ້ນທານນີ້ແດ່ ຫຼືບຳເພັນພຽນບາລະມີອີ່ຫຍັງແດ່ ເພິ່ນກໍຊິເທນ້ຳ ນ້ຳໂຕນັ້ນແຫຼະ ກໍເລີຍມາເປັນພະແມ່ທໍລະນີບີບມວຍຜົມ ຄືເອົານ້ຳໂຕນັ້ນແຫຼະມາເປັນສັກຂີພະຍານວ່າໃນການບຳເພັນພຽນບາລະມີຂອງເພິ່ນ ເພື່ອເອົາມາຖ້ວມພະຍາມານ ພະຍາມານກໍເລີຍແພ້ໄປ ແພ້ໄປ. ໃນຄ່ຳຄືນນັ້ນເພິ່ນກໍເລີຍບັນລຸເປັນພະອໍລະຫັນອະນຸດຕະລະສຳມາສຳໂພທິຍານ. ພະຍາມານແພ້ນ້ຳຖ້ວມ.